ອູ້ ເກືອບຕັບແຕກ. ມາ ເອີ ມາແລ້ວກະໃຫ້ແດງກົບເລີຍ ເຮັດເລີຍ. ໂດຍ. ພີ່ນ້ອງເອີຍເນາະ ເພາະຍັງອີກ 6 ລ້ານດຽວນີ້. ໂອ້ ເພິ່ນວ່າມັນຄົນຫຼາຍເດ້ ຄົນຫຼາຍ ອ້ອມເບິດເລີຍ ອ້ອມເບິດເລີຍແຫຼະ ມີແຕ່ວ່າຈົ່ງແຕ່ວ່າແຊັກໜ້ອຍໜຶ່ງແຫຼະ ເຮັດຄັນໄດຂຶ້ນຫັ້ນເນາະ. ໂດຍ. ແຕ່ວ່າໃຫ້ມັນແໜ້ນໜາກວ່າເກົ່ານະ ແບບວ່າຝົນຕົກມາກໍບໍ່ໃຫ້ມັນ ອີ່ຫຼີຫັ້ນແຫຼະ ຕ້ອງແລ່ນຫອບພຸ້ນ ແລ່ນລີ້ແຈນັ້ນແຈນີ້ ມັນກໍນອນບໍ່ເປັນສຸກ ກຳລັງນອນຫຼັບສະບາຍ ໂຈ້ ສຸດຍອດ ອາຍຫອບຜ້າແລ່ນ. ຍິນດີນຳເດີ. ໂດຍ. ໂດຍ ນີ້ກະຄືກັນເດີ. ໂດຍ. ມີແຕ່ສູ້ໄປແຫຼະເຈົ້າກະ. ໂດຍ. ໄດ້ຢູ່ດອກ. ໃຫ້ກຳລັງໃຈແຫຼະ ສູ້. ໄດ້ ໄດ້ ໂດຍ. ຖ້າບໍ່ໄດ້ກະຄອຍນັ້ນແຫຼະພີ່ນ້ອງເນາະ ເຮົາບໍ່ມີຄືກັນ ຄັນຊິ 4-5 ແສນນະ ບໍ່ພໍ. ເອີ ຊວນໄປເສຍຫຍ້າ. ບໍ່ດີແຫຼະ ແຊມ ຖ້າບໍ່ມີແທ້ໆ ໄປເດືອນໜຶ່ງເນາະ ເດືອນໜ້າໄປເສຍຫຍ້າ. ໂທ້ ພີ່ນ້ອງເອີຍເນາະ ເປີດພາບມາບາດນີ້ ຍັງທັນກັບຢູ່ເນາະ ຊິເຂົ້າໄປຫາທາງນ້ອງພິນກ່ອນຈັກເລັກຈັກນ້ອຍເພິ່ນເນາະ ເພາະວ່າທາງທີມງານກໍຍັງທັນກັບດອກ ເພາະວ່າຍັງຊິຖ່າຍງານຕໍ່ ກໍເລີຍຊິແວະຫາທາງນ້ອງເພິ່ນເລັກໆນ້ອຍໆກ່ອນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ້ານດົງເພິ່ນເນາະ. ຊິເຂົ້າໄປຫານ້ອງເພິ່ນເລັກໆນ້ອຍໆກ່ອນເພິ່ນເນາະ ເພາະວ່າມື້ນີ້ກໍມື້ສັນວັນດີຂຶ້ນບ້ານໃໝ່ ນ້ອງຈັນທະນາ ພີ່ນ້ອງເອີຍເນາະ. ໂອ້ ກັບໃສນີ້? ບ້ານກະເປີ. ບ້ານກະເປີ. ໂດຍ. ໄດ້ຢູ່ບໍ່? ວິດຢູ່ບໍ່? ໄປວິດຢູ່ບໍ່? ຮະ? ມາຢ້ານບໍ່ວິດນີ້ ວິດຢູ່ບໍ່? ມັນຕິດເສົາ. ໂອ້ ຈັກໜ້ອຍເພິ່ນມາ ຖ້າເພິ່ນຄາວໜຶ່ງ. ປາໂທ້ ກັບແລ້ວບໍ່? ໄດ້ຢູ່ບໍ່? ຕອນນັ້ນນັ້ນຊິບໍ່ໄດ້ ຕອນນັ້ນ ໄດ້ຢູ່ກໍໄປເລີຍພຸ້ນແຫຼະ ຊື້ເລີຍເນາະ ໄປຊື້ເລີຍ. ນີ້ຫຍັງເດ້ ມະເຂືອ ມະແຂ້ງ. ມະເຂືອ. ຄ່ອຍເດີ. ສະບາຍ. ວິດຢູ່ບໍ່? ຄ່ອຍເມືອເດີ. ໂອ້ຍ ລົດໃນນີ້ເນາະ ເປັນຕາຢ້ານນີ້ ບໍ່ມີບ່ອນຈັບບ່ອນຫຍັງ ນັ່ງໄປເລີຍເນາະ. ໂອ້ ລະວັງແລັດເດ້ ແມ່. ບໍ່ເມືອ ຍ່າບໍ່ເມືອເດີ ເມືອຜູ້ດຽວເດີ ບາຍ ລູກຫຼ້າບາຍ ຍ່າບໍ່ເມືອ. ທອງມີເມືອແລ້ວ. ໂດຍ ສະບາຍດີນ້ອງພິນ. ໃສ ໝົດແລ້ວ ເມືອໝົດແລ້ວບັດນີ້ ເມືອໝົດແລ້ວ ເຫງົາແລ້ວບັດນີ້. ໂດຍ ມີແຕ່ວ່າຕໍ່ສາຍໄຟ ຕໍ່ສາຍໄຟ ແຕ່ວ່າສາຍໄຟແຕ່ຫັ້ນບໍ່ມີ ເດ້ໃສ່ຂອງເຂົາເດ້. ເອີຍ ບ່າວນົງກໍໃຫ້ເງິນໃຫ້ເພິ່ນໝົດເດ້ ລືມ ນ້ອງກໍລືມບອກໃຫ້ບ່າວນົງ ມີແຕ່ເອົາສາຍໄຟເກົ່າແລ້ວຕໍ່ມາ ແມ່ນຫຍັງເນາະ. ຊິຕໍ່ສາຍໄຟເກົ່າກໍຢູ່ເຮືອນຄົວອີກໜຶ່ງ ບໍ່ມີ ແຕ່ແບບສາຍດຽວ. ຕໍ່ໄຟ ມີແຕ່ມື້ອື່ນເດີ. ໂດຍ ຖ້າວ່າງໃຫ້ບ່າວມິກກໍໄດ້. ບ່າວມິກເປັນບໍ່? ບ່າວມິກ ພຸ້ນເຫັນບໍ່ ໝາຂຶ້ນແລ້ວ ກັນໝານີ້ໃສ່ເດ້ ແນວກັນໝາ. ແຕ່ວ່າມື້ອື່ນຕ້ອງໃຊ້ນ້ຳຕາຕໍ່ ແຕ່ວ່າເພິ່ນວ່າບໍ່ມີສາຍໄຟ. ມີແຕ່ໄປຊື້ແຫຼະສາຍໄຟ ໃຫ້ລາວໄປຊື້ຢູ່ທ່າຈຸລານີ້ມີ. ຂີ່ໄປຊື້ຕໍ່ມາຕົວນີ້ ຕໍ່ຕົວນີ້ມາເນາະ. ເນາະ ເປັນໄດ ວິດຢູ່ບໍ່? ຈົ່ມ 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 ວິດ. ໂອ້ຍ ຈົ່ມກ່ອນ ຢຸດ ຢຸດ ຈົ່ມ. ບໍ່ໜັກດອກ ລົງກ່ອນເຕ້ ລົງກ່ອນ. ມາ ນ້ອງພິນ ເອົາຈັບນີ້. ຄັນບໍ່ຈົ່ມບໍ່ໄດ້ເດີ. ຈັບດີເດີ. ອູ້ ເກືອບຕັບແຕກ. ມາ ເອົາ ຂອບໃຈ. ໂອເຄ ຊິເຮັດຫຍັງວະກະປ໋ອງນີ້? ບໍ່ໃສ່ເຫຼົ້າ. ໂອ້ຍ ຄືວ່າແນວໃສ່ຍັງບໍ່. ຊິຂາຍບໍ່? ແມ່ນ. ໂອ້ ທຸລະກິດເພິ່ນ ທຸລະກິດຂາຍເຫຼົ້າ. ເອົາ ຄ່ອຍເມືອເດີ. ພໍດີວິດໄປເນາະ ຂາຍລົດບໍ່ແຕງນີ້. ບໍ່ໄດ້ມາຫານ້ອງພິນກໍໂດນສອງມື້ເນາະ ບໍ່ໄດ້ຖ່າຍຄລິບເນາະ. ໂດຍ. ເປັນຈັ່ງໃດເຮືອນ ງາມບໍ່? ງາມ. ງາມ. ໂດຍ. ແຕ່ວ່າງົບນ້ອງພິນຍັງບໍ່ທັນມີເນາະ ຍັງອີກ 6 ລ້ານເດີ. ໂດຍ. ງົບທີ່ຊິຈ້າງຊ່າງ ມີງົບ 6 ລ້ານມາແລ້ວກະໃຫ້ແດງກົບເລີຍ ເຮັດເລີຍ. ໂດຍ. ເປັນຈັ່ງໃດເນາະ ເພາະຍັງອີກ 6 ລ້ານດຽວນີ້. ໂອ້ຍ ເປັນຈັ່ງໃດບາດ ໄປຮັບຈ້າງບໍ່? ໄປບໍ່? ຊິໄປທາງໃດອີກ? ຮະ? ຊິໄປທາງໃດອີກ? ພຸ້ນແຫຼະ ເບົາຕຽງພຸ້ນ ຂໍແລ້ວ ອ້າຍເອີຍ ຂໍແລ້ວ. ແຕ່ໝົດແລ້ວເດ້ຫຍ້າ ເຮັດຫຍັງບາດນີ້? ໃສ່ປຸຍ ໃສ່ປຸຍກໍໝົດເດ້. ໄປເຮັດອີສັງອີກ? ບໍລິສັດນັ້ນແຫຼະ. ໂດຍ. ເຂົາໄປເຮັດວຽກບໍລິສັດພຸ້ນແຫຼະ ສັດຫວຽດ ເດືອນໜຶ່ງກະ ວັນໜຶ່ງວັນລະແສນ ແຕ່ວ່າກິນຢາເຈົ້າເອງ. ໂດຍ. ເຮັດໄດ້ຢູ່ບໍ່ວຽກ? ໄດ້. ບໍ່ຮູ້. ເອົ້າ ລິໜອງລິແໜງນີ້ໄດ້ຢູ່ບໍ່? ໄດ້ຢູ່. ໃສ່ປຸຍໄດ້ບໍ່? ກະຄັນຊູຊີກະໄດ້ ຄັນ ຊູຊີ. ໂດຍ. ເປັນໄດ້ ຊູຊີເປັນຫຍັງ? ແບບເຮົາຟືນ ແບບເຮົາຟືນ ແບບວ່າເຮົາອັນນັ້ນນະ ແບບເຮົາເຮັດແບບໂຕເຮົາເຂັ້ມແຂງຫັ້ນນະ ສູ້ໄປ. ເປັນຈັ່ງໃດຄັນບໍ່ ຍັງເຈັບ? ໂດຍ. ເອື້ອຍໄດ້ບັດນີ້ເນາະ ຍັງນ້ອງ. ມາພີ້ເອື້ອຍ ມາໃຫ້ກຳລັງໃຈນ້ອງນີ້ຕິ. ເຈົ້າໄດ້ແລ້ວກໍມາໃຫ້ກຳລັງໃຈໃຫ້ນ້ອງນີ້ເວີຍ. ນ້ອງບໍ່ທັນໄດ້ບາດນີ້. ສະບາຍດີເດີ. ໂດຍ. ຍັງງົບນັ້ນແຫຼະເພິ່ນເນາະ ເພາະວ່າ 16 ລ້ານເດ້ ຈ້າງອ້າຍແດງ. ໂດຍ. ຖ້າມີນີ້ກໍມ້າງອອກແຫຼະ ເຮືອນຕົວນີ້ກໍຕັ້ງເລີຍແຫຼະ. ໂດຍ. ເພາະໄມ້ມັນຈະຄົບແລ້ວໄມ້. ໂດຍ. ໄມ້ຍໍໄດ້ແລ້ວ ຍໍ ຍໍປູນີ້ໄດ້ແລ້ວ ແລ້ວກະໃສ່ລູກຕັ້ງກໍໄດ້ ແຕ່ວ່າບໍ່ມີວົງກົບ ແລ້ວກະສັງກະສີ ໝົດເທົ່ານັ້ນ ໄມ້ເຊື້ອລາ. ໂດຍ. ຖ້າມີສັງກະສີ ໄມ້ເຊື້ອລາ ແຕ່ວ່າສິ່ງສຳຄັນກໍຄືຕອນນີ້ຢາກໄດ້ເງິນຄ່າຊ່າງແຫຼະ ເປັນໄງເນາະ ຖ້າມີ ຖ້າບ່າວນົງມີນີ້ຈົກໃຫ້ເລີຍ. ໂດຍ. ໂດຍ. ຖ້າລວຍເດ້ເນາະ. ໂດຍ. ບັດອ້າຍກໍພໍແລ້ວ ອ້າຍຮັບພາລະຫຼາຍເດ້. ພໍ່ແມ່ອ້າຍນີ້ກໍອ້າຍໝົດ ເຈົ້າບໍ່? ຖ້າບໍ່ມີເງິນມີຄຳ ເຂົາກໍຕ້ອງມາເອົານຳອ້າຍແຫຼະ. ແລ້ວກໍທັງພໍ່ແມ່ຄອບຄົວ ທັງເມຍອ້າຍກໍອ້າຍໝົດເດ້. ໂດຍ. ແລ້ວກໍນ້ອງນຸ່ງນີ້ແຫຼະ ຄືບ່າວມິກບ່າວສາຍຈັ່ງນີ້ ກໍອ້າຍໝົດ. ໂດຍ. ບັດນີ້ອ້າຍຊິມີຢູ່ໃສ? ໝູ່ເບິ່ງຄືມີ ບໍ່ມີເດ້ ພີ່ນ້ອງເອີຍເນາະ. ແລ້ວກໍໄປໃຫ້ ບັດນີ້ເຂົາມາຢືມກໍຈຳເປັນເອົາໃຫ້ຫັ້ນນະ. ແຕ່ວ່າໃຫ້ຊື່ໆແຫຼະ ຄືວ່າ ແລ້ວກໍເຂົາມີເງິນເຂົາກໍມາໃຊ້. ໂດຍ. ບັດເຮົາເງິນມີບໍ່? ບໍ່ມີໃນເຮືອນ ພຽງນ້ອງເອີຍ ມີພຽງແຕ່ວ່າສ່ຳກິນຊື່ໆ ພີ່ນ້ອງເອີຍ. ໂດຍ. ບໍ່ໄດ້ມີດອກວ່າຫຼາຍຫຼວງ ສ່ຳຊື້ກິນ. ໂດຍ. ວ່າບັດນ້ອງຢືມກໍຈຳເປັນໃຫ້ແຫຼະ ເກັບໄວ້ຕອນນັ້ນກໍບໍ່ແມ່ນຫຍັງດອກ ເຮັດເຮືອນ ຢາກເຮັດເຮືອນ ເນາະ. ຖ້າມີລວຍນີ້ ຄືບ່າວວິນນີ້ວ່າ ເຮັດແລ້ວນະ. ເອົ້າ ເປັນໄງເນາະ ແລ້ວເລີຍເນາະ. ໂດຍ. ໃຫ້ມາຍໍດູແຫຼະນີ້ ອ້າຍແດງມາເຮັດໂລດມື້ອື່ນ ບໍ່ຍາກເນາະ ກົບໄມ້ກົບຕອກ ສາມມື້ລາວເຮັດ ແລ້ວກໍຍໍເລີຍເດ້ນີ້. ໂດຍ. ເຮືອນນ້ອງທອງມີເທົ່າໃດ ຈັກມື້? 13 ມື້. 13 ມື້. ໂດຍ. ເຂົາດຽວ. ຄັນມີງົບແມ່ນບໍ່? ແມ່ນ. ເອີ ແດງເຮັດ ດຽວນີ້ໄວເດ້ແດງ ບໍ່ຄືແຕ່ກີ້ເດ້ ແຕ່ກີ້ລາວຍັງຂໍເຮັດ. ດຽວນີ້ງາມບໍ່? ງາມ. ພໍໃຈເດ້ບັດ. ພໍໃຈທີ່ສຸດເລີຍ. ເອີ ໝົດເທົ່ານັ້ນແຫຼະ ໝົດຢູ່ນີ້ແຫຼະ ແມ່ນບໍ່? ແມ່ນ. ເອີ ແຕ່ອ້າຍຍັງແຕ່ກີ້ຊິມີຫຍັງຫັ້ນແຫຼະ ສ່ຳກະຕ໊ອບເຈົ້າ. ຕ້ອງໄປຮັບຈ້າງ ອ້າຍກະຮັບຈ້າງປູກມັນ ນີ້ ຂີ່ລົດຕາມນີ້ເດ້ ຕາມບ້ານນ້ອງນີ້ ຕະເຕີໄປພຸ້ນ ຕອນແລງເມືອ ອ້າຍມາເຮັດສວນມັນຢູ່ນີ້ເດ້. ແມ່ນແຫຼະ ຊ່ວງຫັ້ນກໍເຄີຍເຫັນບໍ່ໜຸ່ມ. ຂັບລົດຕອກນັ້ນແຫຼະ. ແມ່ນ ທາງສວນມັນນ້ອງ. ໃກ້ກັນບໍ່? ບໍ່ ແບບວ່າຄົນລະພາກ ແຕ່ວ່ານ້ອງຫັ້ນໃກ້ທາງ ແຕ່ວ່ານ້ອງເຫັນ. ເພາະວ່າ ອ້າຍກໍໃກ້ ອ້າຍຢູ່ໃນພຸ້ນ. ແມ່ນ ແຕ່ວ່າອ້າຍຢູ່ໃນ. ຕອກໆໆໆແຫຼະ ແບກພັນມັນແຕ່ກີ້. ໂດຍ. 3 ປີ ນ້າບ່າວອະລຸນບໍ່ ກຸຫຼາຫັ້ນນະ. ແມ່ນແຫຼະ ໄປນຳກັນກັບລາວແມ່ນບໍ່? ບໍ່ ລາວຫັ້ນ ລາວເຮັດເບິ່ງນີ້ລາວ. ເອີ ເນາະ. ແຕ່ອ້າຍກໍຢູ່ເທິງພຸ້ນ. ເອີ ເນາະ. ແຕ່ວ່າຄົນລະບ່ອນ. ໂດຍ ບ່າວຊາຍໄປຊ່ອຍເພິ່ນ. ບ່າວຊາຍໄປຊ່ອຍ ນັ້ນ ນ້າບ່າວເພິ່ນນັ້ນແຫຼະ ແຕ່ວ່າອ້າຍບໍ່ໄດ້ໄປຕອນນັ້ນ. ເຮັດຊຳຊິໄດ້ ມີນ້ອຍໆ ອ້າຍເຮືອນນັ້ນແຫຼະນອນ ສອງຜົວເມຍເຮັດ ອົດນີ້ແຫຼະ ອົດກິນນີ້ເນາະ ພາລະກິດ ສິບລະຊາວ ເກັບອອມລອມລິດ ຍັງເລີຍ ສວຍຫຼາຍ ສວຍຫຼາຍ ຄັກອີ່ຫຼີ. ສວຍຫຼາຍ ຍ່າງເປັນແຖວເນາະ. ສະບາຍດີເດີ. ໂດຍ ສະບາຍດີ. ເປັນແນວໃດ? ແນ່ ນ້ອງພິນແຫຼະ ມາແຈ້ງເພິ່ນນັ້ນແຫຼະວ່າ ຍັງບໍ່ທັນມີງົບສ້າງບ້ານນັ້ນແຫຼະ ຄ່າສ້າງຫັ້ນນະ ພໍໄດ້ແຕ່ 10 ລ້ານ ທາງພໍ່ບຸນທົງຫັ້ນແຫຼະ ແຕ່ວ່າຂາດເຫຼືອເນາະ ທາງອ້າຍແດງວ່າ ຂາດ 16 ລ້ານ ເອີຍ ບໍ່ ຂາດ 6 ລ້ານ. 6 ລ້ານເນາະ. ໂດຍ ສະບາຍດີເດີ ອ້າຍເລງເພິ່ນວ່າ 16 ລ້ານກໍໄດ້ ບໍ່ຕຽງຄຸຍກັບເພິ່ນມື້ກາງຄືນພຸ້ນ. ມື້ນັ້ນບໍ່? ກໍຕໍ່ເພິ່ນແຫຼະ ເປັນໄດ້ວ່າກໍຊ່ອຍຊູກັນແລ້ວ. ຕ່າງຄົນຕ່າງບໍ່ມີເຮັດ. ເຮັດຈັ່ງໃດ? ແຕ່ວ່າຊົງນັ້ນຊິເຮັດແບບເຮືອນນ້ອງນ້ຳຝົນ ເຮືອນນ້ອງຫານນີ້. ໂດຍ. ແລະທາງນ້ອງເພິ່ນວ່າມັນຄົນຫຼາຍເດ້. ຄົນຫຼາຍ. ອ້ອມເບິດເລີຍ ອ້ອມເບິດເລີຍແຫຼະ ມີແຕ່ວ່າຈົ່ງແຕ່ວ່າແຊັກໜ້ອຍໜຶ່ງແຫຼະ ເຮັດຂັ້ນໄດຂຶ້ນຫັ້ນເນາະ. ໂດຍ. ແຕ່ນອນແລ້ວກະເວລາຜູ້ໃດຢາກນອນເທົ່າໃດກະ ປິ່ນຫົວປິ່ນຂາ. ແມ່ນ ເອົາຜ້າ ອັນນ່າ ຜ້າມ່ານລັອກກັ້ນໃຜກັ້ນມັນແລ້ວກະ. ໂດຍ. ເພາະມັນຫຼາຍເດ້. ມັນຫຼາຍ. ມັນຊິກັ້ນບັດນີ້ມັນກໍບໍ່ໄຫວແລ້ວ ມັນນ້ອຍ ມັນແຄບເຂົ້າໄປ. ຈັກຊິເອື້ອຍນ້ອງມີຫຍັງກະຫັ້ນແຫຼະ. ກັ້ນຍັງບໍ່ໄດ້ດອກ. ແຕ່ວ່າໃຫ້ຂະໜາດນະສ່ຳກັນ. ແຕ່ວ່າມັນກໍຊິໃຫຍ່ເດ້. ກໍອອກທາງນອກນີ້ແຫຼະ ແບບດຽວນີ້. ແຕ່ວ່າເຮົາກັ້ນ ເຮົາກັ້ນ ເຮົາອ້ອມເບິດເລີຍນະ ມັນກໍຊິ ໃຫຍ່ເດ້. ກວ້າງ ມັນກວ້າງແຫຼະ ກໍນອນເບິດຢູ່ດອກ ສ່ຳ 10 ຄົນນີ້ນອນໄດ້. ຝັ່ງລະຫ້າກໍໄດ້ ສົມມຸດວ່ານ້ອງເພິ່ນຜູ້ຊາຍກໍນອນນຳກັນກໍໄດ້. ບ່ອນ ສົມມຸດສ້າງຄອບຄົວເນາະ ກໍນອນໄດ້. ແຕ່ວ່າໃຫ້ມັນແໜ້ນໜາກວ່າເກົ່ານະ ແບບວ່າຝົນຕົກມາກໍບໍ່ໃຫ້ມັນ ອີ່ຫຼີຫັ້ນແຫຼະ. ຕ້ອງແລ່ນຫອບພຸ້ນ ແລ່ນລີ້ເຈນັ້ນເຈນີ້ ມັນກໍນອນບໍ່ເປັນສຸກ ກຳລັງນອນຫຼັບສະບາຍ ໂຈ້ ມັນຍອດ ອ້າຍຫອບຜ້າແລ່ນ ຈັກຊິແລ່ນໄປ ກຳລັງນອນອ້າປາກນະ ຜ່ານນ້ຳເຂົ້າປາກຈະ ນອນໂກນບໍ່ ອ້າປາກ ກໍນ້ຳຢາດຕອກທີ່ປາກ. ໂອ້ ຈັກຊິວ່າແຫຼະ. ກິນຫຼາຍເດີເດັກນ້ອຍ ໃຫ້ເປັນໄຂ້ເດີ. ບໍ່ໄດ້ເດ້ ເອົາໄວ້ຢ່າກິນຫຼາຍເດີເວີຍ. ຫວານຫຼາຍກິນເອົາ ກິນ ເອົາໄປແຈກໄປຈ່າຍເດີ. ສວນຢາງບໍ່ບັດນີ້? ອໍ ຊິເມືອແລ້ວບໍ່? ໃຜຄືຢູ່ສວນຢາງ? ອັນນີ້ພວກອ້າຍນ້ອງ. ເພິ່ນຢູ່ໃສນີ້? ອັນນີ້ຄືອ້າຍຢູ່ກອງ ຢູ່ກອງກອງນີ້. ລາວບໍ່ໄດ້ກຣີດຢາງບໍ່? ບໍ່. ພວກກຣີດຢາງເມືອເດ້ມື້ໜຶ່ງນີ້ ເມືອແທນ. ຈົມລົດຈົມລາງນີ້ ເພິ່ນເມືອແລ້ວເພິ່ນວ່າ ກຣີດຢາງ. ພີ່ນ້ອງບໍ່ຢ້ານ? ພີ່ນ້ອງ. ພີ່ນ້ອງທາງໃດ? ກຣີດຢາງບໍ່? ອັນນັ້ນນ້ອງຂອງອີ່ແມ່ເດ້. ໂອ້ ລູກອ້າຍລູກນ້ອງແທ້ໆນີ້ບໍ່? ແມ່ນ. ຕົວລູກລາວ ລາວໄປນັ້ນເນາະ ໃຫ້ຖົງຢາງຊີບແມ່ນເນາະ. ລາວກໍມີແຕ່ນ້າສາວ ແຕ່ວ່ານ້າບ່າວຫັ້ນເສຍແລ້ວ ເສຍແຕ່ດົນ. ຄືວ່າອັນນັ້ນນະ ໄອ້ນ້ອງເພິ່ນ. ແມ່ນ ເສຍຢູ່ສວນເລີຍ. ສວນໃດ? ສວນຢາງ? ສວນມັນ. ໂອ້ ຕົວປີນັ້ນບໍ່? ແມ່ນ ແມ່ນ. ແມ່ນ. ໃກ້ດິນຂ້ອຍແລ້ວຫັ້ນນະ. ແມ່ນ ອັນເດ ຕົວນ້າສາວວ່າຕົວເອງເອີ້ນຫາ ແຕ່ວ່າບໍ່ມີໃຜຕອບຮັບ. ໃຜຕອບກາງຄືນເດ້ ແຕ່ຂ້ອຍບໍ່ໄດ້ຍິນດອກ ເພາະວ່າຕອນນັ້ນຫັ້ນນ້ອງເດ້ໄປເຮັດຕອນນັ້ນ. ນ້ອງເພິ່ນສອງຄົນນອນ ນ້ອງສາວນີ້ກັບເຂີຍນອນຢູ່ຫັ້ນ ລາວວ່າໄດ້ຍິນຢູ່ຫ້ອງ ກະເບິ່ງຈັກຊິແນວໃດແຫຼະ ໄປກະແນວລາວນອນນັ້ນເລີຍເດ້ ລາວເສຍແລ້ວ. ແມ່ນ ລາວ ເຂົາວ່າຕົວເອງໄດ້ຍິນສຽງຄົນທາງອັນນັ້ນ ຊວນນະບ່າວອານົງ ແຕ່ວ່າອັນນັ້ນຂໍຄວາມຊ່ວຍເຫຼືອ ແຕ່ວ່າບໍ່ມີໃຜຂານ ບໍ່ມີໃຜຕອບ. ເຂົາກໍຢ້ານຫັ້ນແຫຼະ. ແມ່ນ ໃຜຊິບໍ່ຢ້ານ ເພາະວ່າເຮົາຕ້ອງໄດ້ເຊື່ອຢູ່ໃນປ່າເດ້. ໂດຍ ເພາະເສຍແລ້ວ ລາວເສຍແລ້ວຕອນ ແມ່ນ ຕອນ 3 ໂມງ. ເຈົ້າຢູ່ໃນເຫດການ ໃຜ? ເຈົ້າຢູ່ໃນເຫດການ? ບໍ່ ນ້ອງສາວ ນ້ອງຢູ່ເຮືອນ ເພາະວ່າຊວນ ຕອນນັ້ນຊວນບ່າວນົງເນາະ. ບັດນີ້ບ່າວນົງເຊົາແລ້ວເຮັດ ເພາະເຮັດ 3 ປີເດ້ ເມື່ອຍແຮງ ແລ້ວກໍເລີຍໃຫ້ນ້ອງເຮັດ ນ້ອງໄປເຮັດປີນັ້ນ ກໍເລີຍວ່າເພິ່ນກໍນອນ ສອງຜົວເມຍເພິ່ນນອນ ນອນ. ບັດນີ້ຕອນ 3 ໂມງ ແມ່ລາວກໍຮ້ອງໄຫ້ແລ້ວ ລາວວ່າໄດ້ຍິນ ແຕ່ວ່າເຂົາກໍບໍ່ກ້າ ຈັກເປັນຈັ່ງໃດນະ ເຂົາກໍວ່າຕີກັນບໍ່ ຫຼືວ່າແນວໃດນະ. ຊ່ອຍແດ່ ຊ່ອຍແດ່ນະ ວ່າຊິຕີກັນຫຼືບໍ່ຕີບໍ່ຮູ້ແຫຼະ ລາວກໍຢ້ານເດ້ລາວວ່າ ບໍ່ກ້າຊິໄປເດ້ ຄົນລະພາກ ໃກ້ເຕີບຢູ່. ແມ່ນ ປະມານນີ້ ສ່ຳພຸ້ນແຫຼະ ເຮືອນກໍ່ພຸ້ນ ຍ່າງລົງເດ້ ແລ້ວກໍມີຫ້ວຍຂຶ້ນໄປພຸ້ນ ລາວກໍຢ້ານ. ແມ່ນ ເພາະວ່ານ້າບ່າວຄິດວ່າງົວອັນນັ້ນຄວາຍເຂົ້າສວນ ບັດນີ້ລາວອອກ ລາວອອກໄປ ບັດນີ້ອອກໄປແລ້ວ ລາວກໍໄປເບິ່ງບໍ່ມີອີ່ຫຍັງ ອັນນັ້ນຮອຍຕີນນະ ຄວາຍງົວກໍບໍ່ເຫັນ ບັດລາວເບິ່ງ ລາວອ້ອມເບິ່ງແລ້ວແຖວສວນ ແຕ່ວ່າບັດນີ້ລາວກໍມາເວົ້າໃສ່ນ້າສາວວ່າ ລາວວ່າຍິນຢູ່ວ່າສຽງຄວາຍເຂົ້າ ແຕ່ວ່າເຂົ້າໄປແລ້ວ ຕົວເອງເຂົາອອກໄປເບິ່ງບັດບໍ່ມີ ລາວວ່າ. ຕອນຊິຕາຍຫັ້ນບໍ່? ແມ່ນລະ ຕອນລາວຊິເມຍລະບໍ່? ແມ່ນ ຕອນລາວຊິເສຍຫັ້ນແຫຼະ ພໍດີລາວກໍເຂົ້າ ບັດນີ້ປະມານເດິກ ອັນນ່າ ເດິກແລ້ວ ເດິກແລ້ວ ປະມານ 12 ໂມງນີ້ແຫຼະ. ພໍດີລາວກໍເຂົ້າທ່ຽງ ບັດນີ້ເຂົ້ານອນ ເຂົ້ານອນແລ້ວກໍຄ້າງເລີຍ ຄ້າງອື້ເລີຍ. ແມ່ນ ຄ້າງແບບວ່າຄ້າງເລີຍ ນ້າສາວກໍເລີຍ ແຂງເລີຍເນາະ. ແມ່ນ ຄ້າງເລີຍ ແຂງເລີຍ ແບບວ່ານ້າສາວກໍຄິດວ່າລາວນອນ ບັດນີ້ ລາວກໍຢູ່ ລາວກໍຢູ່ ຈົນ 3 ໂມງພຸ້ນໄດ໋ຫັ້ນ. ລາວຢູ່ ບັດນີ້ລາວຊິເຂົ້າໄປນອນຫັ້ນ ລາວວ່າໃກ້ເພິ່ນຫັ້ນ ຕົວເອງເຢັນໆ ບັດນີ້ ຕົວເອງຈັບ ບັດນີ້ຈັບແລ້ວກໍງຶກເພິ່ນ ລາວວ່າ ແບບວ່າເຮົາວ່າ ເອີ້ນເຮີ້ຍໆເນາະ ພໍ່ ລາວວ່າ ຈະໄດ້ ລາວວ່າ ຄືເຢັນແທ້ໂຕເຈົ້າ ລາວວ່າແນວນັ້ນ. ພໍດີງຶກຈັ່ງໃດຈັ່ງໃດກະລາວບໍ່ໄດ້ຍິນ ພໍດີລາວອັນນັ້ນເອົາໂຄມຫຽວໃສ່ເບິ່ງລາວຄ້າງເດ້ ຕາຄ້າງເລີຍ. ໂດຍ ນອນໄຫຼເລີຍແນວນັ້ນເນາະ ໄຫຼເລີຍ. ແລ້ວເຮົາກໍບໍ່ຮູ້ວ່າສາເຫດຍ້ອນຫຍັງ. ພໍຢູ່ດີໆ ລາວກໍບໍ່ໄດ້ເຈັບບໍ່ໄດ້ໄຂ້ ພຽງແຕ່ອອກໄປເບິ່ງ ຄິດວ່າຄວາຍກະ ອ້າຍກໍຢູ່ນັ້ນແຫຼະ ຕອນນັ້ນກໍໄປເຮັດມັນ ກໍໄປເບິ່ງນັ້ນ ໄປໃນເຮັດມັນເດ້ ເບິ່ງນັ້ນນອກມື້ນີ້ ແຕ່ວ່າຕອນລົກກໍບໍ່ເຫັນເນາະ. ໂດຍ ເພາະມີແຕ່ນ້ອງສາວນອນ ແລ້ວໄປຢາມນະ ໄປຢາມນ້ອງວ່ານ້ອງລາວວ່າຄົນຕາຍເດ້ ເພິ່ນວ່າພາກມື້ນັ້ນ. ແມ່ນ ຄົນບ້ານກະດອນເພິ່ນວ່າ ພີ່ນ້ອງເອີຍເນາະ ຕອນນັ້ນດອກ 3 ປີແລ້ວ. ໂດຍ ເພາະວ່າ 3 ປີຫຼັງ ກໍບໍ່ໄດ້ເອົາເຂົ້າບ້ານເດ້. ຝັງຢູ່ໃສ? ເອົາໄປເລີຍ? ເອົາໄປທາງໜ້າພຸ້ນແຫຼະ. ທາງໜ້າໂຕໃກ້ໆ ພວກຈາກຳເມືອແຕ່ ສວນມັນເຂົາເມືອລັດເດ້ທາງໜ້ານີ້. ລາວກໍທຸກບໍ່? ກະຊິວ່າທຸກກະບໍ່ທຸກ ຊິວ່າມີກະບໍ່ມີ. ພໍຢູ່ພໍກິນ. ກໍພໍຢູ່ພໍກິນ ຄືເຫັນນັ້ນແຫຼະ. ແຕ່ວ່າລາວກໍຍັງໄປນັ້ນເນາະ ກຣີດຢາງ. ໂດຍ ລາວຍັງພະຍາຍາມໄປຫາກຣີດຢາງ ຫາເງິນຕໍ່ ເຂົ້າມາກິນ. ໂດຍ ເຮືອນຊານມີຢູ່ ແຕ່ວ່າບໍ່ມີເຂົ້າ. ໂດຍ ກໍດີກວ່າ ຄອບຄົວຂອງນ້າສາວຂ້ອຍຫຼາຍຄົນ ຄົນຢູ່ໃນເຮືອນຫຼາຍເນາະ. ໂດຍ ອັດຫູໄປເລີຍບໍ່? ບໍ່ເປັນຫຍັງບໍ່? ຕອນກ້ອງນັ້ນເດ້ ຄວາມຊັດເຈນເດ້. ຈັ່ງຊັ້ນແຫຼະ. ໂດຍ ຍິນດີນຳເດີ. ໂດຍ ໂດຍ ນີ້ກະຄືກັນເດີ. ໂດຍ ມີແຕ່ສູ້ໄປແຫຼະເຈົ້າກະ. ໂດຍ ໄດ້ຢູ່ດອກ. ໃຫ້ກຳລັງໃຈແຫຼະ ໄດ້ ສູ້ ໄດ້ ໂດຍ ຖ້າບໍ່ໄດ້ກະຄອຍນັ້ນແຫຼະພີ່ນ້ອງເນາະ ທາງທີມງານກະຈັກຊິວ່າແຫຼະ ກະຄອຍໄປຄອຍມາແຫຼະ. ໄດ້ ຍັງອີກ 6 ລ້ານເນາະ ກະໃຫ້ອ້າຍແດງມາເຮັດໂລດ ຖ້າມີແລ້ວກະເຮັດເລີຍພີ່ນ້ອງເນາະ. ຊິເກັບກັນ ຄັນວ່າ 4-5 ແສນຍັງຄະແນຢູ່ພີ່ນ້ອງ ຊິຊ່ອຍຢູ່ດອກ ເຮົາບໍ່ມີຄືກັນ ຄັນ 4-5 ແສນນະ ບໍ່ພໍ. ເອີ ຊວນໄປເສຍຫຍ້າ ບໍ່ດີແຫຼະ ແຊມ ຖ້າບໍ່ມີແທ້ໆ ໄປເດືອນໜຶ່ງເນາະ ເດືອນໜ້າໄປເສຍຫຍ້າ. ໂດຍ ພັນລະແສນປາຍກໍເອົາແມ່ນບໍ່ ເກັບແຕ່ເລັກແຕ່ນ້ອຍ ເອົາມາໂຮມໄວ້ບັດນີ້. ເສຍຫຍ້າໃຫ້ຕຽງເດີ. ໂດຍ ເສຍຫຍ້າໃຜກໍໄດ້ເນາະ ຖ້າຜູ້ໃດຮັບຈ້າງ ຜູ້ໃດຈ້າງຫັ້ນແຫຼະ ບໍ່ຊິຖ້າແຕ່ເດືອນ ຖ້າແຕ່ ຫຍັງກະອ້າຍ ຖ້າໄດ້ຊວນເພິ່ນນີ້ກະ ໂອ້ຍ ອ້າຍທັນໄດ້ລຸກ ມັນກໍບໍ່ໄດ້ແລ້ວເງິນແມ່ນບໍ່? ນັ່ງຖ້ານອນຖ້າກໍບໍ່ໄດ້ແລ້ວ. ໂດຍ. ເຮົາກະຫາວຽກນີ້ກ່ອນ ມັນມີກໍຈຶ່ງໄປຫາ ແຕ່ກໍໄດ້ດອກພີ່ນ້ອງເນາະ ຄ່ອຍເປັນຄ່ອຍໄປແຫຼະ. ນ້ອງນ້ຳຝົນກໍສ່ຳໃດເນາະ ຈົນປີໜຶ່ງກໍຍັງໄດ້. ໄດ້ ໄດ້. ນີ້ໄດ້ຫຼາຍເຕີບເດ້ໄມ້. ເອົ້າ ກໍຄົບໝົດແລ້ວເດ້ນີ້ ຍັງແຕ່ ສັງກະສີກັບ ສັງກະສີ ເຊື້ອລາ ແລ້ວກໍວົງກົບ ບານປະຕູ ໝົດເທົ່ານັ້ນແຫຼະ. ແຕ່ວ່າໄປຮອດພຸ້ນກໍໃຫ້ຊ່າງເພິ່ນຕັ້ງໃຫ້ກ່ອນ. ໃຫ້ຕັ້ງຄ່າຊ່າງນະ ດຽວນີ້ ມີ 10 ລ້ານແລ້ວ ແຕ່ວ່າໃຫ້ເພິ່ນຕັ້ງໃຫ້ກ່ອນກໍໄດ້. ໂດຍ. ເປັນຫຍັງ ຕັ້ງ ເພິ່ນຕັ້ງຂຶ້ນໄປແລ້ວກໍຄ່ອຍເຮັດໄປຫັ້ນແຫຼະ. ຕອນນີ້ໃຫ້ອ້າຍແດງໄປພັກກ່ອນ. ໃຫ້ເພິ່ນພັກກ່ອນ ໄດ້ຢູ່ດອກ. ໄປຫາເມຍກ່ອນ. ອີກຈັກສີ່ຫ້າມື້ໃຫ້ເພິ່ນມາຕັ້ງໃຫ້. ໂດຍ. ຕັ້ງຂຶ້ນໄປແລ້ວມັນບໍ່ມີຈັ່ງໃດ ເຮົາກໍຈັ່ງຄ່ອຍເກັບຄ່ອຍໂຮມໄປ. ຄ່ອຍອອມລອມລິດເອົາ. ເພື່ອນນ້ອງນີ້ແຫຼະ ຈັນທະນາ. ໂດຍ. ຍັງ 10 ລ້ານກໍຫຼາຍເຕີບຢູ່ເດ້ ມັນຈະໄດ້ອີກແຫຼະ ຄ່າຊ່າງເນາະ ເຄິ່ງໜຶ່ງເລີຍເດ້ ກາຍເຄິ່ງເລີຍພີ່ນ້ອງເອີຍ. ແຕ່ວ່າອັນດັບແລກ ຄືມ້າງ ມ້າງນີ້ກ່ອນນີ້ ເຮັດ ເພິ່ນເຮັດໝ່ອງ ມານອນນີ້ໄດ້ບໍ່? ນ້ອງພິນຍັງມານອນນີ້ໄດ້ເນາະ? ບໍ່ໄດ້ ບໍ່ໄດ້ ບໍ່ໄດ້ບໍ່? ບໍ່ໄດ້. ບໍ່. ໂອ້ ຕຽງຮູ້ເບິດລະ. ຖາມແລ້ວ ຖາມ ບໍ່? ຖາມໝູ່ກິນເຂົ້າເນາະ. ຖ້າໄປນອນຕູບເກົ່ານະໄດ້. ໄດ້. ໄດ້ ໄດ້. ຈຳເປັນໄດ້ໄປນອນຫັ້ນແຫຼະ. ນອນຢູ່ຫັ້ນກ່ອນ. ນີ້ກໍ ໂອ້ ອັນນີ້ກໍໃຫຍ່ແທ້ເນາະ. ໃສ? ຕຽງນີ້ນະ. ເນາະ. ວ່າຈະມັນນ້ອຍນີ້ ພໍຫາມເຂົ້າໄປນອນຫັ້ນ ໃຫ້ເປັນນ້ອງເພິ່ນນອນ. ພໍຫຼີກງູຫຼີກຫຍັງເນາະ. ນອນຕາລາງນີ້ກໍບໍ່ໄດ້ໃດ໋. ບໍ່ໄດ້ຫວາ? ບໍ່ໄດ້. ເພາະວ່ານ້ອງໄດ້ຂຶ້ນເຮືອນໃໝ່ເດ້. ໂອ້ ຈັກປີໄດ້? ປີໜຶ່ງ. ໂອ້ ໃຫ້ມັນເກົ່າກ່ອນ. ເອົາກິນໄວ້ໂຮ້ຍ ພໍໄດ້ມານອນນີ້. ໃຫ້ມັນເກົ່າກ່ອນ. ເພິ່ນກໍບໍ່ໄດ້ອີກ. ເຮັດຈັ່ງໃດກໍໄດ້ໃຫ້ມັນເກົ່າ. ຍອມແຫຼະ. ຈັ່ງນັ້ນຜູ້ໃຫຍ່ເພິ່ນເອົາບໍ່ຮັກສາອະນາໄມ. ກະປຸກຕູບເອົາ. ໂດຍ. ພໍດີແລ້ວ ຄັນມາກໍມ້າງເລີຍໂລດແຫຼະ. ອ້າຍແດງມ້າງເນາະ. ສາຍໄຟແຫຼະ ຈຳເປັນທີ່ສຸດກໍໄປຊື້ສາຍໄຟກ່ອນ. ແຕ່ເບິ່ງກ່ອນ ສາຍໄຟບ່າວນົງຍັງບໍ່ຢູ່ເຮືອນ ມັນຍັງໃຫ້ເຂົາມາຕໍ່ພໍໄດ້ຢູ່. ຢ້ານໂຕນັ້ນນະ ຫັ້ນຊິຂາດແຫຼະ. ແຕ່ມ້າງນີ້ບໍ່ເປັນຫຍັງບໍ່? ບໍ່ໄດ້ມີຮີດມີຫຍັງອີກບໍ່? ຕ້ອງຄອບຕ້ອງຫຍັງອີກບໍ່? ມ້າງ ກະຄອບຢູ່ ແຕ່ວ່າຄອບຊື່ໆ. ແຕ່ບອກແລ້ວກໍມ້າງໄດ້ເລີຍເນາະ. ໂດຍ. ບໍ່ຍາກເນາະ. ຢ້ານວ່າຍາກນັ້ນຍາກນີ້. ໂດຍ. ບໍ່ໄດ້ຍາກເນາະ. ໂດຍ. ມ້າງແຫຼະ ບັດໃດມື້ໃດມື້ໜຶ່ງເນາະ. ມ້າງ ມີແຕ່ນ້ອງຊິໄປປຸກໃຊ້ພຸ້ນບໍ່ ຖ້າພຸ້ນ. ຍ້າຍບໍ່ໄດ້ບໍ່ ຍ້າຍຕອນນີ້ ຍໍຂຶ້ນບໍ່ທັນອີກເນາະ. ໂອ້ ມັນເພເບິດ ເພາະວ່າມັນບ້ຽວໝົດແລ້ວ. ໄປເຮັດຄືຢູ່ໃນຄລິບອີກເນາະ ພາກັນແລ່ນບໍ່ທັນ. ແຕ່ໄປນອນພຸ້ນແຫຼະ ເຮືອນເກົ່າແມ່ນ້ອງຈັນທະນາ ຢູ່ຫັ້ນແຫຼະ ເຮັດແນວໃດ? ອັນນີ້ກະແປງຈັກເທົ່າໃດເທື່ອ ແບບວ່າ ກໍມັນເປັນແນວນີ້ ອັນໃດແປງ ແຕ່ວ່າ ຕອກ ຕອກ ຕອກເລີຍ. ໂດຍ. ແຕ່ວ່າອັນນັ້ນເຮົາກະມ້າງອອກແລ້ວ ເສົາມັນພໍໄດ້ ແລ້ວກໍໄປຕັ້ງ ປຸກອັນນັ້ນໃຫ້ ກະຕ໊ອບເນາະ ເອົາແຜ່ບັດເອົາມາເນາະ ແຜ່ບັດມຸງກໍໄດ້. ເອົາ ຢູ່ໄດ້ເດ້ ເຮັດໄດ້ເນາະ. ໂດຍ. ເຮັດໄດ້ ເພາະວ່າຄັ້ງແລກເຂົາວ່າຊິຕັ້ງບ່ອນໃໝ່ນີ້ ແບບວ່າໝ່ອງເຈຫັ້ນ ຫຼືວ່າໃສ່ກໍໄດ້ ແຕ່ວ່າຢາກໄດ້ໝ່ອງເກົ່າ. ຊື່ກັນເລີຍເພິ່ນວ່າ. ຢ່າໃຫ້ຊື່ເລີຍນະ ເຮືອນນີ້ນັ້ນນະ. ແຕ່ວ່າໃຫ້ມັນຕິດຮົ້ວຄືແບບນີ້ ບ່ອນນັ້ນກໍຕິດຮົ້ວ ທາງນີ້ກໍປະກະ ໂດຍ. ອັນແຫຼະ ສ່ຳເກົ່າແລ້ວຫັ້ນແຫຼະ ແລ້ວກໍເຮືອນຄົວແລ້ວເດ້ ມັນກໍສະບາຍແລ້ວເນາະ ລົງໄປຂຶ້ນເລີຍເຮືອນຄົວ ແຕ່ຂຶ້ນຍາວເຕີບເດ້ຫັ້ນ ເຮືອນນີ້ 6 ແມັດອັນນີ້. ມີບໍ່ລະພີ່ນ້ອງ? ຫາພີ່ນ້ອງໄດ້ບໍ່? ມາມ້າງຫັ້ນນະ ມາມ້າງນີ້ເດ້. ກໍໄດ້. ຫາເບິ່ງເດີ ຄັນນັ້ນກໍຫາໃຫ້ເຂົາມາມ້າງ. ໂດຍ. ແລ້ວກໍຄອບ ແລ້ວກໍ ສ່ວນອ້າຍແດງລາວມີແຕ່ມາເຮັດນັ້ນ ແລ້ວກໍເຮັດ ສ່ວນຂອງລາວ ລາວມາຕັ້ງໃຫ້ ແລ້ວກໍເຮັດຫັ້ນເດ້. ໂດຍ. ສ່ວນມ້າງນີ້ກໍບໍ່ກ່ຽວກັນແລ້ວ ນັ້ນກໍຄືມີແຕ່ເຮົາມ້າງເອງ. ສານຳພີ່ນ້ອງ. ກໍຫາເພິ່ນ. ໂດຍ. ອັນນັ້ນກໍໃຫ້ເພິ່ນມາມ້າງເລີຍ ມື້ອື່ນກໍໄດ້ ມາໂລດ. ມື້ອື່ນທັນບໍ່? ທັນ. ທັນບໍ່? ບໍ່ທັນ ຢ້ານມື້ອື່ນ. ມື້ຮື. ໂດຍ. ມື້ອື່ນ ມື້ອື່ນໄປບອກເຂົາ. ມື້ອື່ນໄປບອກເດີ. ເອົາພີ່ນ້ອງມາຢູ່ໃສຢູ່ໃສຫັ້ນແຫຼະ ພີ່ນ້ອງເຮົາມີ. ໂດຍ. ມ້າງເລີຍ ຈະເປັນໄປນອນພຸ້ນແຫຼະກ່ອນເນາະ. ມ້າງແລ້ວກໍຕອນເພິ່ນຍັງຢູ່ຫຼາຍຄົນ ໃຫ້ເພິ່ນເຮັດ ໃຫ້ເພິ່ນເຮັດ ກະຕ໊ອບ ໃຫ້ເລີຍ. ໂດຍ. ເພາະວ່າອ້າຍແດງລາວກໍມາ ລາວກໍລົງມືເຮັດໃຫ້ເດ້. ຫາເອົາແລ້ວເຮັດຈັ່ງໃດ? ຕອນນັ້ນປະໃຫ້ອ້າຍແດງນອນຕອນນັ້ນ. ມາເຮັດ ນອນນີ້ກໍໄດ້ຕິເດ້. ໄດ້ບໍ່? ບໍ່ໄດ້ ບໍ່ໄດ້ອີກບໍ່? ແມ່ນ ບໍ່ໄດ້ ແຮງຄົນນອກແຮງນອນ. ຄົນນອກບໍ່ໄດ້ເລີຍ. ບໍ່ມີໃຜນອນໄດ້ເນາະ. ບໍ່. ມີແຕ່ພຸ້ນແຫຼະນອນເຮືອນເກົ່າ. ມາກິນເຂົ້າຊື່ໆໄດ້ ແຕ່ວ່າ ໃຫ້ນອນບໍ່ໄດ້. ບໍ່ໄດ້. ຕາລາງກໍບໍ່ໄດ້ ບໍ່ໄດ້ຄືກັນ. ບໍ່ໄດ້ຄືກັນ ເພາະວ່າມັນຈຸດຂອງ ບ້ານເພິ່ນ. ຕ່ວ່າຢູ່ພຸ້ນບັດໄດ້ເນາະ. ມາຢູ່ທາງພຸ້ນບັດໄດ້. ບັດທົ່ງວາຍບໍ່? ທົ່ງວາຍທາງພຸ້ນບັດໄດ້ ນອນໄດ້ ຂຶ້ນແລ້ວນອນໄດ້. ກໍໄດ້ ອ້າຍແດງຍັງນອນນີ້ ເຮັດເຮືອນນ້ອງສາລີຫັ້ນນີ້ ເຮືອນຄົວແລ້ວກໍນອນ ເຕີງຕາງ ເຕີງຕາງເລີຍນະ ແລ້ວ ແລ້ວຂຶ້ນຮຽບຮ້ອຍ ເຮັດໃໝ່ເນາະ. ນອນໄດ້. ແຕ່ຄົນນອກນະນອນໄດ້ຫັ້ນນະ. ແຕ່ອັນນັ້ນ ແຕ່ຄົນໃນຄອບຄົວນອນບໍ່ໄດ້ ຕ່າງແລ້ວແຕ່ ຮີດໃຜຮີດມັນເນາະ. ໂດຍ. ພໍໃຜພໍມັນ ຈັ່ງຊັ້ນແຫຼະ ທາງທີມງານກໍຊິກັບກ່ອນໄປເນາະ ມີແຕ່ສູ້ໆເດີ. ໂດຍ. ມີແຕ່ຫັ້ນແຫຼະ ທາງຄືບໍ່ຕຽງວ່າແຫຼະ ກໍຫາພີ່ນ້ອງເພິ່ນມື້ອື່ນມື້ຮືແຫຼະ ມ້າງໂລດ ແລ້ວໃຫ້ເພິ່ນເຮັດກະຕ໊ອບໃຫ້ຫັ້ນແຫຼະ ສ່ຳເຮົານອນນັ້ນແຫຼະ ແລ້ວແບ່ງກັນນອນຫັ້ນແຫຼະ ນອນເຮືອນຄົວນຳແດ່ ນອນກະຕ໊ອບນຳແດ່. ເອີຍ ຮົ່ມກົກບັກໃຫຍ່ໃຫ້ຄົນໜຶ່ງ. ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ໂອເຄ ພີ່ນ້ອງ ຄລິບນີ້ມານຸ່ງກະຂໍຂອບໃຈເນາະ ຂອບພະຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ຕິດຕາມ ແລະ ຮັບຊົມເນາະ ທາງຄອບຄົວນ້ອງພິນ ແລ້ວກໍໃຫ້ກຳລັງໃຈທາງຄອບຄົວນ້ອງພິນເນາະ. ກໍຂໍຂອບໃຈຫຼາຍ ຂອບພະຄຸນຫຼາຍໆເນາະ ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເນາະ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸ ສາທຸ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີເດີ.